ະນະພັກຮາກຖານ ຄະນະໂຄສະນາອົບຮົມແຂວງຈຳປາສັກ ສຳເລັດກອງປະຊຸມໃຫຍ່ຄັ້ງທີ 1. ວັນທີ 9 ກໍລະກົດ 2026 ຄະນະພັກຮາກຖານ ຄະນະໂຄສະນາອົບຮົມແຂວງຈຳປາສັກ ໄດ້ຈັດກອງປະຊຸມໃຫຍ່ຄັ້ງທີ 1 ຢູ່ຫ້ອງປະຊຸມຫ້ອງວ່າການແຂວງ ໂດຍມີສະຫາຍ ສຸພາບ ທຳມະຮັກສາ ຮອງເລຂາຄະນະບໍລິຫານງານພັກແຂວງ ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກງານພັກ, ພະນັກງານ, ວຽກງານສະຫະພັນນັກຮົບເກົ່າ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ, ສະຫາຍ ສົມສີ ມະນີນິນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ແລະ ສະຫາຍ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ເລຂາຄະນະພັກຮາກຖານ ຄະນະໂຄສະນາອົບຮົມແຂວງ ເຂົ້າຮ່ວມເປັນປະທານ. ກອງປະຊຸມໄດ້ຜ່ານບົດລາຍງານການເມືອງ, ຕີລາຄາການນຳພາຊີ້ນຳໃນໄລຍະຜ່ານມາ, ພ້ອມວາງທິດທາງ ແລະ ແຜນສູ້ຊົນ 5 ປີ 2026-2030 ໂດຍສຸມໃສ່ຍົກສູງຄຸນນະພາບວຽກງານໂຄສະນາອົບຮົມ ແລະ ການນຳພາຂອງຄະນະພັກ. ພ້ອມກັນນີ້, ກອງປະຊຸມຍັງໄດ້ປ່ອນບັດເລືອກຕັ້ງຄະນະພັກຮາກຖານສະໄໝທີ 1 ຈຳນວນເຈັດສະຫາຍ ແລະ ເປັນເອກະສັນເລືອກສະຫາຍ ປະດິດ ວັນນະລັດສະໝີ ເປັນເລຂາຄະນະພັກຮາກຖານ, ສະຫາຍ ປອ ວັນນະລາ ສຸດທິຈັກ ເປັນຮອງເລຂາ ແລະ ສະຫາຍ ນາງ ສຸກສົມພອນ ພົນອາສາ ເປັນປະທານກວດກາຄະນະພັກຮາກຖານ ແລະ ອີກສີ່ສະຫາຍເປັນຄະນະພັກຮາກຖານ ຄື ສະຫາຍ ນະ ຄັນທະວົງ, ສະຫາຍ ຄຳປະສົງ ພົມມະວົງ, ສະຫາຍ ສົມພອນ ວິໄລສົມ ແລະ ສະຫາຍ ມົນທຽນ ໄຊຍະສິດ. ຕອນທ້າຍກອງປະຊຸມ, ສະຫາຍ ສຸພາບ ທຳມະຮັກສາ ຮອງເລຂາຄະນະບໍລິຫານງານພັກແຂວງ ໄດ້ໂອ້ລົມຊີ້ທິດເຍືອງທາງ ແລະ ມອບໝາຍໃຫ້ຄະນະພັກຮາກຖານຊຸດໃໝ່ ສືບຕໍ່ນຳພາຊີ້ນຳວຽກງານໃຫ້ບັນລຸຜົນສຳເລັດໃໝ່ ແລະ ມີປະສິດທິຜົນສູງຍິ່ງຂຶ້ນ. ແລະ ສຳລັບແຜນພັດທະນາຂອງຄະນະໂຄສະນາອົບຮົມ ມັນເປັນແຜນດຳເນີນງານເອົາໄປຈັດຕັ້ງປະຕິບັດ ແລະ ຊິເອົາແຜນດັ່ງກ່າວ ເອົາໃນທິດທາງບໍລິຫານການເມືອງຫັ້ນ ໄປຈັດຕັ້ງປະຕິບັດແນວໃດ ແມ່ນຄະນະພັກຊຸດໃໝ່ນີ້ຈະໄດ້ໄປຄົ້ນໄປຄວ້ານຳກັນຫັ້ນແຫຼະ. ຂ້າພະເຈົ້າກໍເຫັນດີນຳເບິດເນາະ ແຕ່ໃນນັ້ນແນມເຫັນໄດ້ໃນທີ່ຜ່ານມາ ກໍຂໍຊົມເຊີຍ ແລະ ບັນດາສະຫາຍຄະນະພັກຮາກຖານ ເມື່ອເກົ່າຫັ້ນ ກໍໄດ້ນຳພາຊີ້ນຳ ບໍ່ວ່າແຕ່ທາງດ້ານວຽກງານການເມືອງ, ແນວຄິດການເຕົ້າໂຮມຄວາມສາມັກຄີ, ບໍ່ວ່າທັງເປັນທາງດ້ານວິຊາສະເພາະ ກໍມີຄວາມແຂງແຮງມາສະແດງອອກຢູ່ໃນບົດລາຍງານເບິດແລ້ວ. ຂ້າພະເຈົ້າກໍບໍ່ເວົ້າຕື່ມເພື່ອປະຢັດເວລາ. ສອງມາ ເບື້ອງທິດທາງກໍຖືກຕ້ອງສອດຄ່ອງຕາມພາລະບົດບາດຂອງຄະນະໂຄສະນາອົບຮົມຂອງໝູ່ເຮົາແລ້ວ, ຕາມພາລະບົດບາດແລ້ວ. ຢ່າລືມກົດໄລ, ກົດແຊ ແລະ ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້ ຈຳປາໃໝ່ນິວສ໌.